ສະບາຍດີທ່ານຜູ້ຟັງທຸກໆທ່ານ. ໃຜວ່າປະຫວັດສາດລາວເຮົາບໍ່ຕື່ນເຕັ້ນ? ມື້ນີ້ພວກເຮົາຂໍພາທ່ານມາຮ່ວມລົມເລື່ອງລາວປະຫວັດສາດອັນຍາວນານຂອງອານາຈັກລ້ານຊ້າງ ທີ່ເຕັມໄປດ້ວຍການປ່ຽນແຜ່ນດິນຢ່າງນອງເລືອດ ແລະ ວີລະກຳອັນຍິ່ງໃຫຍ່ໃນການກອບກູ້ຊາດ. ປະຫວັດສາດທີ່ເຮົາຈະນຳສະເໜີນີ້ ເຮົາຈະໄດ້ເຫັນຊ່ວງເວລາທີ່ລາຊະວົງປ່ຽນກະສັດຄືປ່ຽນເຄື່ອງຫົ່ມ, ໂດຍມີກະສັດເຖິງຫົກອົງທີ່ຖືກສັງຫານພາຍໃນເວລາບໍ່ດົນ, ຍ້ອນຄວາມວຸ່ນວາຍພາຍໃນ ແລະ ການປົກຄອງທີ່ຕົກຢູ່ໃນກຳມືຂອງຜູ້ມີອຳນາດທີ່ໃຈບາບ. ພ້ອມກັນນີ້, ເຮົາກໍຈະໄດ້ຫວນກັບໄປເບິ່ງການສູ້ລົບອັນຍິ່ງໃຫຍ່ທີ່ສຸດເທື່ອໜຶ່ງໃນປະຫວັດສາດລ້ານຊ້າງ, ຊຶ່ງເລີ່ມຕົ້ນມາຈາກການດູໝິ່ນທີ່ກາຍເປັນຈຸດແຕກຫັກຂອງສົງຄາມ, ໂດຍມີຂີ້ຊ້າງເປັນຊະນວນເຫດ. ເຮົາຈະໄດ້ເຫັນຄວາມເສຍສະຫຼະ ແລະ ຄວາມກ້າຫານຂອງບັນດານາຍທະຫານລາວ ທີ່ໄດ້ຕໍ່ສູ້ເພື່ອປົກປ້ອງແຜ່ນດິນໃນຍາມວິກິດ. ສະບາຍດີພີ່ນ້ອງ, ຂ້າພະເຈົ້ານ້ອຍ ແລະ ນັ່ງຢູ່ຄຽງຂ້າງແມ່ນຫວຽງ. ມື້ນີ້ພວກເຮົາຈະພາທຸກທ່ານຍ້ອນກັບໄປເບິ່ງປະຫວັດສາດອານາຈັກລ້ານຊ້າງ ຕັ້ງແຕ່ສະໄໝເຈົ້າຟ້າງຸ່ມ ຈົນເຖິງໄລຍະທີ່ປະເທດຂາດກະສັດຍ້ອນຄວາມວຸ່ນວາຍພາຍໃນ. ຫົວຂໍ້ຫຼັກຂອງພວກເຮົາໃນມື້ນີ້ຄື ໄລຍະການປ່ຽນແປງອຳນາດ ແລະ ຄວາມວຸ່ນວາຍທາງການເມືອງໃນອານາຈັກລ້ານຊ້າງ, ການສູ້ລົບອັນຍິ່ງໃຫຍ່ລະຫວ່າງລາວກັບແກວ ໃນສະຕະວັດທີ 15. ຈາກການຟັງໃນຕອນນີ້, ທ່ານຈະໄດ້ເຂົ້າໃຈເຖິງ ການຫັນປ່ຽນຂອງອຳນາດຫຼັງຍຸກເຈົ້າຟ້າງຸ່ມ, ການກຳເນີດຂອງຊື່ສາມແສນໄທ ແລະ ສາເຫດຕົ້ນຕໍທີ່ເຮັດໃຫ້ເກີດຄວາມໂຫດຮ້າຍໃນລາຊະວົງທີ່ເກືອບທຳລາຍອານາຈັກລ້ານຊ້າງ. ເນື້ອໃນມື້ນີ້ຈະເປັນພາບລວມໃຫຍ່ຂອງເຫດການທີ່ສຳຄັນ ແລະ ຄວາມສຳພັນລະຫວ່າງເຫດການ, ເພື່ອໃຫ້ທ່ານຜູ້ຟັງເຫັນພາບຕໍ່ເນື່ອງຂອງການຄອງລາດໃນສະໄໝນັ້ນ. ກ່ອນອື່ນໝົດ, ເຮົາມາລົມເຖິງການວາງຮາກຖານອຳນາດ ແລະ ສາສະໜາ, ໂດຍພະບາງຖືກເຊີນມາ ແຕ່ເມື່ອຄົນຫາມພະບາງໃສ່ຄົນ 8, 16 ເຖິງ 22 ຄົນ ກໍຍົກບໍ່ຂຶ້ນ, ນັກປາດສະໜາຈຶ່ງຈັບສະຫຼາກເບິ່ງ ແລະ ຮູ້ວ່າເທບເຈົ້າປະສົງໃຫ້ພະບາງສະຖິດຢູ່ວຽງຄຳກອນ. ໃນໄລຍະນັ້ນ, ພະມະຫາປາສະໝັນໄດ້ຕັ້ງອາລາມ ແລະ ປູກໜໍ່ພະສີມະຫາໂພໄວ້ທີ່ນັ້ນ, ພ້ອມທັງສັ່ງສອນໃຫ້ຊາວລາວນັບຖືພຸດທະສາສະໜາ, ໂດຍມີພະນາງແກ້ວເກັ່ງຍາເປັນອັກຄະສາສະນະປະຖົມພິກາ. ແຕ່ການປົກຄອງຂອງເຈົ້າຟ້າງຸ່ມກໍບໍ່ໄດ້ຍືນຍາວໄປຕະຫຼອດ. ຫຼັງຈາກທີ່ພະນາງແກ້ວເກັ່ງຍາສິ້ນພະຊົນໃນປີ ຄ.ສ. 1368 ພະອົງກໍບໍ່ຄ່ອຍເອົາໃຈໃສ່ກັບວຽກບ້ານການເມືອງ. ບັນຫາໃຫຍ່ແມ່ນເກີດຈາກການທຸດຈະລິດຂອງອຳມາດພວກຂ້າລາຊະການເກົ່າແກ່ຂອງພະລາຊະບິດາ ທີ່ໄປຢູ່ຂະເໝນນຳກັນ ໄດ້ຮັບຕຳແໜ່ງເປັນເຈົ້າກວນເຈົ້າຫໍ. ພວກນີ້ຮຽກຮ້ອງເອົາເບ້ຍບັດເງິນຂຶ້ນຫຼາຍກວ່າເກົ່າ, ຊຶ່ງຜິດກະບິນເມືອງ. ນອກຈາກນີ້, ການລົງໂທດຂ້າລາຊະການເກົ່າຂອງພະລາຊະບິດາຢ່າງໜັກ, ໃນຂະນະທີ່ຄົນທີ່ຕິດຕາມພະອົງມາທຳຜິດ ແລ້ວບໍ່ຖືກລົງໂທດ, ເຮັດໃຫ້ເກີດຄວາມໂທມະນັກ. ດ້ວຍເຫດນີ້, ໃນປີ ຄ.ສ. 1371 ເສນາອຳມາດຈຶ່ງພ້ອມກັນບັງຄັບໃຫ້ເຈົ້າຟ້າງຸ່ມສະຫຼະລາຊະສົມບັດ ແລະ ເນລະເທດໄປເມືອງນ່ານ. ພະອົງໄດ້ຢູ່ທີ່ນັ້ນ 2 ປີ ກໍສະເດັດສຸລິຄົດໃນປີ ຄ.ສ. 1373 ເມື່ອພະຊົນໄດ້ 57 ປີ. ຫຼັງຈາກນັ້ນ, ທ້າວອຸ່ນເມືອງ ຕໍ່ມາທີ່ຮູ້ຈັກກັນດີໃນນາມພະຍາສາມແສນໄທ, ໂອລົດຂອງເຈົ້າຟ້າງຸ່ມ ທີ່ເກີດຈາກພະນາງແກ້ວເກັ່ງຍາ ກໍຂຶ້ນຄອງລາດແທນໃນນະຄອນຊຽງທອງໃນປີ ຄ.ສ. 1374 ເມື່ອພະຊົນໄດ້ 18 ປີ. ພະອົງໄດ້ດຳເນີນການປັບປຸງຄັ້ງໃຫຍ່. ພະຍາສາມແສນໄທໄດ້ຈັດທຳບັນຊີພົນຄົນເສັກ ແລະ ປ່ຽນແປງລະບຽບຕຳແໜ່ງຂ້າລາຊະການໃໝ່. ສິ່ງທີ່ພົ້ນເດັ່ນທີ່ສຸດກໍຄືກຳລັງພົນເສັກ. ໃນບັນຊີສະໄໝນັ້ນ, ພົນເສັກທີ່ເປັນຄົນລາວລ້ວນ ມີເຖິງ 300,000 ຄົນ, ພ້ອມທັງພົນຂ້າອີກ 400,000 ຄົນ. ຍ້ອນມີກຳລັງພົນລາວລ້ວນເຖິງ 300,000 ຄົນນີ້, ເສນາອຳມາດຈຶ່ງຖວາຍນາມໃໝ່ວ່າ ພະຍາສາມແສນໄທໄຕພູວະນາດ ທະທິປັດ ສີສັດນາຄານະຄຸທຸນາດ. ພະອົງຍັງໄດ້ແຕ່ງຕັ້ງພະນາງນ້ອຍນົງຮຽງເປັນອັກຄະມະເຫສີ ແລະ ສຳຄັນ, ພະອົງໄດ້ໄປເຊີນອັດຖິທາດຂອງພະບິດາເຈົ້າຟ້າງຸ່ມມາຈາກເມືອງນ່ານ ມາສ້າງເປັນພະທາດຢູ່ກູ່ໃຕ້, ຊຶ່ງຕໍ່ມາເອີ້ນວ່າພະທາດກູ່ໄຕ. ພະອົງໄດ້ຮັບການຖວາຍລາຊະບັນນາການ ແລະ ລາຊະທິດາຈາກນານາປະເທດ. ພະຍາສາມແສນໄທ ຄອງລາດຢ່າງຍາວນານເຖິງ 43 ປີ ກ່ອນຈະສະເດັດສຸລິຄົດໃນປີ ຄ.ສ. 1417. ຫຼັງຈາກພະຍາສາມແສນໄທ ແລະ ພະຍາລ້ານຄຳແດງ ທີ່ຄອງລາດຕໍ່ມາໄດ້ 11 ປີ ແລະ ສິ້ນພະຊົນໃນປີ ຄ.ສ. 1428 ອານາຈັກລ້ານຊ້າງກໍເລີ່ມເຂົ້າສູ່ຍຸກທີ່ວຸ່ນວາຍທີ່ສຸດ. ຍຸກວິກິດການຂອງນາງມະຫາເທວີ. ຄວາມວຸ່ນວາຍນີ້ແມ່ນຍ້ອນການປົກຄອງພາຍໃນຕົກຢູ່ໃນກຳມືຂອງຜູ້ຍິງຄົນໜຶ່ງ ຊຶ່ງເປັນພະລາຊະພະຄິນີຂອງພະຍາສາມແສນໄທ. ນາງມີຄວາມປາດຖະໜາຢ່າງແຮງກ້າທີ່ຈະໃຫ້ສາມີຂອງນາງມີອຳນາດເດັດຂາດ. ດັ່ງນັ້ນ, ຫຼັງຈາກພະຍາລ້ານຄຳແດງສິ້ນພະຊົນ, ນາງໄດ້ຈັດການເມືອງຕາມຄວາມປະສົງຂອງຕົນເອງ ແລະ ໄດ້ຕັ້ງສາມີໃຫ້ເປັນແສນຫຼວງຊຽງລໍ, ຊຶ່ງເປັນຕຳແໜ່ງທີ່ມີອຳນາດສູງສຸດ. ຄວາມໂຫດຮ້າຍຂອງນາງໄດ້ເລີ່ມຂຶ້ນ. ນາງໄດ້ກຳຈັດກະສັດລູກຫຼານທີ່ຂຶ້ນຄອງລາດຕາມລຳດັບ. ທ້າວພົມມະທັດ, ໂອລົດພະຍາລ້ານຄຳແດງ, ຖືກຂ້າຫຼັງຈາກຄອງເມືອງໄດ້ພຽງ 10 ເດືອນ. ນາງຍົກທ້າວຍຸຄົນຂຶ້ນ, ແຕ່ຄອງໄດ້ 8 ເດືອນກໍຖືກນາງຕາມໄປຂ້າທີ່ຜາດາວ. ພະຍາຊຽງຊາຄອງເມືອງໄດ້ 1 ປີ 6 ເດືອນ, ຖືກຂ້າທີ່ຄົກເຮືອ. ພະຍາປາກຫ້ວຍຫຼວງຄອງເມືອງໄດ້ 5 ເດືອນ, ຫຼົບໜີກັບບ່ອນເກົ່າ ແລະ ສິ້ນພະຊົນປີຕໍ່ມາ. ພະຍາໝື່ນບ້ານ ທ້າວລືໄຊ ຄອງໄດ້ 6 ເດືອນ, ເມື່ອຮູ້ວ່າຈະຖືກຂ້າກໍປົງພະຊົນເອງ. ພະຍາຊຽງໄຮ ທ້າວໄຊບົວບານ ຄອງເມືອງໄດ້ 3 ປີ, ຖືກນາງຂ້າທີ່ຊັບຄານ. ໂອ້ຍ ຟັງແລ້ວໜາວຫຼັງ. ການກະທຳຂອງນາງຮ້າຍແຮງຂະໜາດທີ່ທ້າວວັງບົວລີ ໂອລົດຂອງພະຍາສາມແສນໄທທີ່ຢູ່ວຽງຈັນ ຮູ້ຄວາມໂຫດຮ້າຍຂອງນາງແລ້ວກໍບໍ່ກ້າຂຶ້ນມາສະເຫວີຍລາດ. ແມ່ນແລ້ວ, ຈົນມີຊາຍຄົນໜຶ່ງຊື່ທ້າວຄຳເກີດ ທີ່ອ້າງວ່າຕົນເອງແມ່ນພະຍາສາມແສນໄທມາເກີດ, ເພາະສາມາດຈື່ຈຳຂ້ອຍຂ້າມ້າຄົນຂອງພະຍາສາມແສນໄທໄດ້ໝົດ. ຍ້ອນຄົນນັບຖືສາມແສນໄທຫຼາຍ, ນາງເທວີກໍຍັງຍົກໃຫ້ທ້າວຄຳເກີດຂຶ້ນເປັນເຈົ້າແຜ່ນດິນ, ຊຶ່ງຄອງເມືອງໄດ້ປີ 2 ປີປາຍກໍຕາຍໄປ. ຄວາມໂຫດຮ້າຍຂອງນາງມະຫາເທວີເຮັດໃຫ້ເຊື້ອສາຍກະສັດພາກັນຫຼົບໜີ, ຈົນກະທັ່ງເສນາອຳມາດເຫັນວ່າບ້ານເມືອງວຸ່ນວາຍຍ້ອນນາງເປັນຕົ້ນເຫດ, ຈຶ່ງພ້ອມກັນຈັບນາງເທວີ ແລະ ແສນຫຼວງໄປປະຫານຊີວິດ. ການປະຫານນັ້ນເປັນໄປຢ່າງໂຫດຮ້າຍ, ຄືໃຫ້ນອນຫົວໜູນຫີນ ແລະ ເອົາຕີນຈຸ່ມນ້ຳຈົນຫາຍໃຈຂັດໃຈຕາຍ. ຫຼັງຈາກການປະຫານ, ອານາຈັກລ້ານຊ້າງກໍຂາດກະສັດຢູ່ເຖິງ 3 ປີ. ໃນຊ່ວງວຸ່ນວາຍນັ້ນ, ຄະນະສົງ ໂດຍມີພະມະຫາກະສັດຖາທິໂກ ເຈົ້າວັດແກ້ວ ແລະ ພະມະຫາສະໝຸດໂຄດ ເຈົ້າວັດປ່າສະມານຕະ ໄດ້ເຂົ້າເບິ່ງແຍງການບ້ານການເມືອງ. ເຖິງແມ່ນວ່າອານາຈັກຈະເກີດວິກິດເຖິງຂັ້ນຂາດກະສັດ, ແຕ່ປະເທດກໍຍັງສາມາດດຳເນີນໄປໄດ້ຍ້ອນການນຳພາຂອງຄະນະສົງ. ຫຼັງຈາກການສິ້ນສຸດຂອງຍຸກທີ່ວຸ່ນວາຍທີ່ສຸດນີ້, ເສນາອຳມາດ ແລະ ນັກປາດຍາທັງສີ່ ຈຶ່ງໄດ້ອາລາທະນາເຈົ້າຊາຍວັງວີ ໂອລົດຂອງພະຍາສາມແສນໄທທີ່ປົກຄອງເມືອງວຽງຈັນ ໃຫ້ຂຶ້ນມາປົກຄອງນະຄອນຊຽງທອງແທນ. ເຈົ້າຊາຍວັງວີເກີດປີ 1415 ແລະ ຂຶ້ນຄອງລາດປີ 1456 ເມື່ອພະຊົນໄດ້ 40 ປີ, ເສນາອຳມາດຖວາຍພະນາໄມ້ໃຫ້ບ່າ ສົມເດັດພະໄຊຍະຈັກກະພັດແຜ່ນແພ້ວ. ພະອົງມີພະມານດາເປັນເຊື້ອສາຍມາຈາກອະຍຸດທະຍາ, ແຕ່ຫຼັງຈາກພະອົງຂຶ້ນຄອງລາດຢູ່ຊຽງທອງແລ້ວ, ບັນຫາຢູ່ເມືອງວຽງຈັນກໍເກີດຈາກເຈົ້າຊາຍມຸ້ຍ ທີ່ຖືກເສນາຝ່າຍວຽງຈັນຍຸຍົງໃຫ້ແຍກເປັນເອກະລາດ. ສຸດທ້າຍແລ້ວ, ພະໄຊຍະຈັກກະພັດໄດ້ປອມຕົວລົງໄປຈັບເຈົ້າຊາຍມຸ້ຍ ແລະ ປະຫານຊີວິດເສຍທີ່ດອນຈັນ. ຈາກນັ້ນກໍໄດ້ຕັ້ງຫຼານຂອງພະອົງຄື ພະຍາຈັນງອກ ໃຫ້ເປັນເຈົ້າຄອງເມືອງວຽງຈັນແທນ. ມາຮອດຈຸດທີ່ເປັນເຫດຂອງສົງຄາມແລ້ວ, ໃນຕອນຊ້າງເຜືອກ ແລະ ໄພສົງຄາມ, ລາຊະສະໄໝຂອງພະອົງໄດ້ຄອງລາດມາໄດ້ 23 ປີ ຈົນເຖິງປີ 1479. ໃນຊ່ວງນີ້, ພະຍາປາດຕະລິບຸດໄດ້ຄອງເອົາຊ້າງເຜືອກ ເຊິ່ງສູງເຖິງ 7 ສອກ, ຊ້າງເຜືອກທີ່ສະຫງ່າງາມຫຼາຍ. ກິດຕິສັບຊ້າງເຜືອກນີ້ກໍເລື່ອງລືໄປຮອດປະເທດແກວ ຫວຽດນາມ. ເຈົ້າບົວຫຼວງ ເຈົ້າແຜ່ນດິນແກວ ຈຶ່ງສົ່ງທູດມາຂໍຢືມຊ້າງເຜືອກໄປເບິ່ງ. ອັນນີ້ແຫຼະຄືຈຸດທີ່ເຮັດໃຫ້ເກີດຄວາມໂກດແຄ້ນ. ເຈົ້າແສນຫຼວງຊຽງລໍ ຊຶ່ງແມ່ນທ້າວຕ້ອມແກ້ວ ໂອລົດຂອງພະອົງ ແລະ ເປັນມະຫາອຸປະລາດ, ດ້ວຍເຫດຜົນໃດກໍບໍ່ຮູ້, ໂກດແຄ້ນຫຼາຍ, ຈຶ່ງເອົາຂີ້ຊ້າງຍັດໃສ່ພະລາຊະສານ ແລ້ວໃຫ້ທູດແກວກັບຄືນໄປ. ໂອ້ຍ ນີ້ມັນຄືການດູໝິ່ນທີ່ຮ້າຍແຮງທີ່ສຸດ. ເຈົ້າບົວຫຼວງເປີດພະລາຊະສານເຫັນຂີ້ຊ້າງ ກໍພິໂລດໂກດເຄືອງຢ່າງໃຫຍ່. ເພິ່ນຈຶ່ງເກນໄພ່ພົນເພື່ອຍົກທັບມາຢຽບນະຄອນຊຽງທອງໃນປີ 1483. ເມື່ອຮູ້ວ່າກອງທັບແກວມາເປັນຈຳນວນຫຼາຍ, ພະຍາໄຊຍະຈັກກະພັດກໍຕົກພະໄທ ແລະ ມອບລາຊະການທັງໝົດໃຫ້ເປັນພາລະຂອງແສນຫຼວງຊຽງລໍ. ແສນຫຼວງຊຽງລໍໄດ້ເກນພົນລາວໄດ້ເຖິງ 200,000 ຄົນ, ຊ້າງ 2,000 ໂຕ, ຍົກໄປຕັ້ງຮັບຢູ່ທົ່ງນາເຂົາເຈົ້າ, ເຊິ່ງແມ່ນບ່ອນຕັ້ງວັດວິສຸນລະວິຫານໃນປັດຈຸບັນນີ້. ຂໍເວົ້າຊື່ນາຍທະຫານເອກຂອງລາວທີ່ກ້າຫານ, ເຈົ້າແສນຫຼວງຊຽງລໍຂີ່ຊ້າງເຜືອກພ້ອມພົນ 40,000 ຄົນ, ທ້າວໝື່ນຫຼວງຂີ່ຊ້າງອ້າຍຕາຂາວພ້ອມພົນ 70,000 ຄົນ, ພະຍາຄວາເທບພາຂີ່ຊ້າງເຜືອກສີແດງຊື່ວ່າ ໄຊບັງທອງພ້ອມພົນ 80,000 ຄົນ. ມີນາຍທະຫານກ້າຫານສີ່ຄົນຄື ນໍລະສິງ, ນໍລະນາລາຍ, ນໍລະເດດ ແລະ ນໍລະລາດ ໄດ້ນຳທະຫານ 4,000 ຄົນອອກໄປລັດທາງແກວຢູ່ຕີນພູມຸງ. ພວກເຂົາສູ້ຮົບຕະຫຼອດ 3 ວັນ, ຂ້າທະຫານແກວລົ້ມຕາຍລົງເປັນອັນມາກ, ຈົນກວ່າຈະໝົດກຳລັງ, ຈຶ່ງຖອຍມາເຂົ້າທັບຫຼວງ. ການສູ້ຮົບຢູ່ທົ່ງນາມຸງຄຸນ ເຖິງນາໄຮ່ດຽວແມ່ນຮ້າຍແຮງທີ່ສຸດ. ແມ່ທັບລາວສາມັກຄີກັນ, ໝື່ນຫຼວງ ແລະ ພະຍາຄວາເທບພາໄດ້ຂ້າແມ່ທັບແກວຕາຍໄປເຖິງສີ່ຄົນ, ແຕ່ທະຫານແກວກໍຍັງໜູນແໜ້ນເຂົ້າມາບໍ່ຖອຍ. ໂອ້ຍ, ເຖິງວ່າຈະຕໍ່ສູ້ຢ່າງກ້າຫານ, ທັງໝື່ນຫຼວງ ແລະ ພະຍາຄວາເທບພາກໍໝົດແຮງ, ໄດ້ຕົກຈາກຫຼັງຊ້າງ ແລະ ຖືກທະຫານແກວຫຸ້ມຟັນເອົາຈົນສິ້ນຊີບໄປທັງສອງ. ຄວາມເສຍຫາຍກໍໄດ້ລາມໄປເຖິງແມ່ທັບໃຫຍ່ ແສນຫຼວງຊຽງລໍ ທີ່ຕໍ່ສູ້ຈົນສຸດກຳລັງ ກໍຖືກອາວຸດແກວບາດເຈັບສາຫັດ. ສ່ວນນາຍທະຫານທັງສີ່ທີ່ຖືກຈັບໄດ້ ກໍຖືກເອົາໄປສຽບໃສ່ຫຼັກໄວ້ທີ່ທົ່ງນາເຂົ້າເຈົ້າ. ແລະ ຈຸດຈົບທີ່ໜ້າເສົ້າຂອງແສນຫຼວງຊຽງລໍກໍຄື ເພິ່ນອວຍຊ້າງກັບຄືນໂຮງຊຽງທອງ, ຂຶ້ນເຮືອຊື່ສະເພົາກ້າ, ແຕ່ພໍອອກຈາກທ່າເຮືອປຶບ, ເຮືອກໍລົ້ມ, ເພິ່ນກໍຈົມນ້ຳສິ້ນພະຊົນຢູ່ທ່າໂຮງຊຽງທອງນັ້ນເອງ. ເມື່ອພະໄຊຍະຈັກກະພັດຊາບຂ່າວ, ກໍພາພະປະຍາດໜີລົງເຮືອ, ລ່ອງລົງໄປເມືອງຊຽງຄານ. ກອງທັບແກວກໍໄດ້ເຂົ້າຍຶດເມືອງໄດ້ສຳເລັດ. ແຕ່ເລື່ອງຍັງບໍ່ຈົບເທົ່ານັ້ນ. ເມື່ອໄພ່ພົນຂອງຊຽງທອງແຕກ, ຍັງມີໂອລົດອີກພະອົງໜຶ່ງທີ່ເຂັ້ມແຂງຄື ເຈົ້າແທ່ນຄຳ ຊຶ່ງປົກຄອງເມືອງດ່ານຊ້າຍ. ເຈົ້າແທ່ນຄຳຊາບຂ່າວສົງຄາມ, ກໍເກນເອົາພົນລະເມືອງຊຽງຄານ ແລະ ດ່ານຊ້າຍ ຍົກຂຶ້ນໄປຕີເປັນທັບຂະໜາບຫຼັງກອງທັບແກວ. ແມ່ນແລ້ວ, ທະຫານແກວທີ່ເມື່ອຍລ້າ ແລະ ບໍ່ຮູ້ວ່າມີກຳລັງເສີມມາຊ່ວຍ, ກໍຖືກກອງທັບຂອງເຈົ້າແທ່ນຄຳຕີແຕກທະລາຍໄປ. ເຈົ້າແທ່ນຄຳໄດ້ນຳຕີແກວໄປຈົນສຸດເຂດເມືອງພ້ວນ. ການສູນເສຍຂອງແກວຄາວນັ້ນນັບບໍ່ຖ້ວນ, ຈຳເພາະນາຍທະຫານຊັ້ນຜູ້ໃຫຍ່ຂອງແກວເຫຼືອກັບຄືນໄປພຽງໜຶ່ງຄົນເທົ່ານັ້ນ. ເມື່ອຂັບໄລ່ສັດຕູອອກຈາກແຜ່ນດິນແລ້ວ, ເຈົ້າແທ່ນຄຳກໍສະເດັດກັບຄືນນະຄອນຊຽງທອງ ແລະ ເຊີນພະລາຊະບິດາທີ່ປະທັບຢູ່ຊຽງຄານກັບມາຄອງລາດດັ່ງເກົ່າ. ແຕ່ພະໄຊຍະຈັກກະພັດບໍ່ໄດ້ສະເດັດກັບຄືນ. ພະອົງໄດ້ມອບລາຊະສົມບັດໃຫ້ແກ່ທ້າວແທ່ນຄຳ, ຊຶ່ງເປັນຜູ້ກອບກູ້ຊາດເອງ. ພະອົງໄດ້ປະທັບຢູ່ເມືອງຊຽງຄານຕໍ່ມາຈົນສະເດັດສຸລະຄົດ. ສະນັ້ນ, ໃນປີ 1478 ເສນາອາມາດກໍໄດ້ພ້ອມກັນລາຊາພິເສກເຈົ້າແທ່ນຄຳຂຶ້ນຄອງລາດ, ຖວາຍພະນາມວ່າ ພະສຸວັນນະບັນລັງ. ພະເຈົ້າສຸວັນນະບັນລັງ ຖືເປັນວີລະກະສັດຜູ້ກ້າຫານແທ້ໆ, ເພາະເພິ່ນໄດ້ກູ້ຊາດລາວໃຫ້ພົ້ນຈາກອຳນາດຂອງສັດຕູ. ເຖິງແມ່ນວ່າພະອົງຈະຄອງລາດພຽງ 7 ປີ, ກໍສະເດັດສຸລະຄົດລົງໃນພະຊົນ 41 ປີ. ຫວຽງ ເປັນເລື່ອງລາວທີ່ຍິ່ງໃຫຍ່ແທ້ໆ, ເຕັມໄປດ້ວຍຄວາມສູນເສຍອັນໜັກໜ່ວງຂອງບັນດາແສນຫຼວງ ແລະ ນາຍທະຫານທັງຫຼາຍ. ແຕ່ໃນຄວາມມືດມົນຂອງສົງຄາມ, ເຮົາກໍໄດ້ເຫັນວີລະກຳອັນຮຸ່ງເຮືອງຂອງທ້າວແທ່ນຄຳ ພະສຸວັນນະບັນລັງ ຜູ້ທີ່ໄດ້ກອບກູ້ເມືອງໄວ້ໄດ້. ຖືກຕ້ອງເລີຍນ້ອຍ. ສິ່ງທີ່ພວກເຮົາໄດ້ຮັບຈາກຕອນນີ້ກໍຄື ຄວາມຮູ້ກ່ຽວກັບການຜັນປ່ຽນຂອງອຳນາດໃນຊຽງທອງ ແລະ ວີລະກຳການສູ້ຮົບເພື່ອປົກປ້ອງປະເທດຊາດໃນສະຕະວັດທີ 15. ການທີ່ພໍ່ແມ່ລູກຈະຕ້ອງສືບທອດພາລະກິດກູ້ຊາດນີ້ຄືສິ່ງທີ່ໜ້າປະທັບໃຈທີ່ສຸດ. ສະຫຼຸບແລ້ວ, ປະຫວັດສາດການປົກຄອງລ້ານຊ້າງກໍບໍ່ໄດ້ມີແຕ່ເລື່ອງສ້າງສາອານາຈັກ. ເຮົາໄດ້ເຫັນການວາງຮາກຖານຂອງພຸດທະສາສະໜາໂດຍພະມະຫາປາສະມັນ ແລະ ການຈັດຕັ້ງກຳລັງທັບອັນຍິ່ງໃຫຍ່ຈົນໄດ້ຊື່ວ່າສາມແສນໄທ. ແຕ່ເຮົາກໍໄດ້ຮຽນຮູ້ເຖິງຄວາມສ່ຽງຂອງອຳນາດທີ່ບໍ່ມີການຄວບຄຸມ, ເຊິ່ງເຮັດໃຫ້ເກີດຄວາມວຸ່ນວາຍອັນໃຫຍ່ຫຼວງ. ເມື່ອອຳນາດຕົກຢູ່ໃນມືຂອງນາງມະຫາເທວີ, ແມ້ຈະເກີດວິກິດເຖິງຂັ້ນຂາດກະສັດ, ປະເທດກໍຍັງສາມາດດຳເນີນຕໍ່ໄປໄດ້ຍ້ອນການນຳພາຂອງຄະນະສົງ ແລະ ໃນຄວາມມືດມົນຂອງສົງຄາມຈາກການດູໝິ່ນດ້ວຍຂີ້ຊ້າງ, ເຮົາກໍໄດ້ເຫັນວີລະກຳອັນຮຸ່ງເຮືອງຂອງວີລະກະສັດຄື ທ້າວແທ່ນຄຳ ພະສຸວັນນະບັນລັງ ຜູ້ທີ່ຕ້ອງສືບທອດພາລະກິດກູ້ຊາດ ຍ້ອນຄວາມກ້າຫານ ແລະ ຄວາມເສຍສະຫຼະຂອງບັນດາແສນຫຼວງ ແລະ ທະຫານທັງຫຼາຍ. ບົດຮຽນທີ່ເຮົາໄດ້ຈາກປະຫວັດສາດນີ້ມີຫຼາຍຢ່າງ. ໜຶ່ງ, ອຳນາດທີ່ບໍ່ມີການຄວບຄຸມສາມາດນຳມາຊຶ່ງຄວາມວິນາດ. ສອງ, ຄວາມເຂັ້ມແຂງຂອງສະຖາບັນສາສະໜາໃນຍາມວິກິດ. ສາມ, ຄວາມກ້າຫານ ແລະ ຄວາມເສຍສະຫຼະຂອງວີລະຊົນສາມາດກອບກູ້ຊາດໄດ້. ສີ່, ການດູຖູກດູໝິ່ນສາມາດກາຍເປັນສາເຫດຂອງສົງຄາມໃຫຍ່. ຕ້ອງຂອບໃຈທ່ານຜູ້ຟັງທຸກທ່ານທີ່ຕິດຕາມເລື່ອງລາວທີ່ໜ້າຕື່ນເຕັ້ນນີ້. ຢ່າລືມກົດຕິດຕາມ, ມັກ ແລະ ແບ່ງປັນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄອນເທັນດີໆຕໍ່ໄປ. ຖ້າທ່ານມີຂໍ້ຄິດເຫັນ ຫຼື ຢາກໃຫ້ພວກເຮົາລົມກັນເລື່ອງໃດໃນຕອນຕໍ່ໄປ, ສາມາດຄອມເມັນບອກໄດ້ເລີຍ. ມື້ນີ້ພວກເຮົາສອງຄົນຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.